ນ້ອງເຮັດ ນ້ອງທຳໜ້າທີ່ເປັນວິທະຍາກອນ. ສະບາຍດີ ນ້ອງເປັນພິທີກອນ. ສະບາຍດີ ນ້ອງທຳໜ້າທີ່ເປັນຫົວໜ້າພະແນກ. ຂອບໃຈ. ແຂກຜູ້ທີ່ມີກຽດທຸກທ່ານ, ຂ້າພະເຈົ້າ ທ້າວ ເພັງ ນຸສະວັດ ທຳໜ້າທີ່ເປັນພິທີກອນດຳເນີນລາຍການໃນມື້ນີ້. ເຊິ່ງເຮົາຈະໃຊ້ເວລາການປະຊຸມກໍຄື ປະຊຸມໃນພາກເຄິ່ງມື້ ກໍຄືປະຊຸມໃນພາກເຊົ້ານີ້ ແລະ ພາກບ່າຍເຮົາຈະມີແຜນການຈັດການທ່ອງທ່ຽວບ້ານ ທ່ຽວຊົມບ້ານປາກແຊງ ເຊິ່ງເປັນບ້ານຫັດຖະກຳ ແລະ ໃນມື້ນີ້ເຮົາທຸກຄົນຈະໄດ້ຮັບຟັງກ່ຽວກັບ ການປະຊຸມໃນຄັ້ງນີ້ຈະແມ່ນມີການເຜີຍແຜ່ກ່ຽວກັບຄວາມສຳຄັນຂອງການສຶກສາຢູ່ສູ່ເຂດຊົນນະບົດ ເຊິ່ງຈຸດປະສົງໃຫ້ເດັກທີ່ດ້ອຍໂອກາດ ຄອບຄົວຂາດເຂີນ. ທາງຄະນະອາຈານ ແລະກະຜູ້ອຳນວຍການໂຮງຮຽນຕ່າງໆ ທີ່ເປັນກຽດເຂົ້າຮ່ວມໃນຄັ້ງນີ້. ເຮົາຈະມີຄຳຖາມຢູ່ສອງແບບ ກໍຄື ການສຶກສາສຳຄັນບໍ່? ສຳຄັນບໍ່? ທາງໜ້ານັກສຶກສາວ່າແມ່ນການສຶກສາສຳຄັນບໍ່ ແລ້ວກະສຳຄັນແນວໃດ? ການສຶກສາ ຄືແຕ່ລະຄົນກໍໜ້າຈະເຂົ້າໃຈວ່າ ຄັນເຮົາບໍ່ສຶກສາ ມີເຮົາກໍບໍ່ມີຄວາມຮູ້ໃນທາງການ. ກໍຂໍສະແດງຄວາມເຄົາລົບນັບຖືມາຍັງປະທານ ແລະ ແຂກເຂົ້າຮ່ວມທຸກໆທ່ານ. ຂ້າພະເຈົ້າ ເຈົ້າເມືອງເມືອງປາກແຊງ ຈະມາລາຍງານກ່ຽວກັບວຽກງານການສົ່ງເສີມການສຶກສາຂອງເມືອງປາກແຊງ ດັ່ງນີ້. ສຳລັບເມືອງປາກແຊງ ໃນເມື່ອກ່ອນທົ່ວເມືອງແມ່ນມີໂຮງຮຽນທັງໝົດພຽງສາມແຫ່ງ, ໃນນັ້ນໂຮງຮຽນປະຖົມມີສອງແຫ່ງ. ຂໍສະບາຍດີແຂກຜູ້ມີກຽດທຸກທ່ານທີ່ເຂົ້າຮ່ວມ ເລຂາພັກເມືອງ, ຫົວໜ້າກະຊວງສຶກສາ. ຜູ້ອຳນວຍການໂຮງຮຽນປະຖົມສົມບູນບ້ານຂວາງຜາແສງ.